ບໍລິສັດ NTP ການຄ້ານ້ຳມັນເຊື້ອໄຟ ໄດ້ໃຫ້ບໍລິການນ້ຳມັນເຄື່ອນທີ່ແກ່ຊາວນະຄອນຫຼວງວຽງຈັນ ຢູ່ເຂດເສດຖະກິດພິເສດບຶງທາດຫຼວງ ເພື່ອເປັນການຊ່ວຍເຫຼືອສັງຄົມໃນໄລຍະທີ່ນ້ຳມັນບໍ່ພຽງພໍ. ໃນວັນທີ 18 ມີນາ 2026 ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໃຫ້ບໍລິການນ້ຳມັນເຊື້ອໄຟແບບເຄື່ອນທີ່ ເພື່ອຊ່ວຍເຫຼືອສັງຄົມໃນໄລຍະທີ່ນ້ຳມັນບໍ່ພຽງພໍ ໃຫ້ແກ່ຊາວນະຄອນຫຼວງວຽງຈັນ ຢູ່ເຂດເສດຖະກິດພິເສດບຶງທາດຫຼວງ, ໂດຍແບ່ງອອກເປັນສອງຈຸດຄື ຈຸດນ້ຳມັນກາຊວນສອງຄັນ ແລະ ຈຸດນ້ຳມັນແອັດຊັງສີ່ຄັນ, ເຊິ່ງໄດ້ເລີ່ມໃຫ້ບໍລິການແຕ່ເວລາ 8 ຫາ 18 ໂມງ. ພິເສດ, ລູກຄ້າສາມາດຊື້ນ້ຳມັນແບບບໍ່ຈຳກັດວົງເງິນ, ກໍຄືສາມາດໃສ່ໄດ້ເຕັມຖັງ, ແຕ່ບໍ່ອະນຸຍາດໃຫ້ຂາຍໃສ່ຕຸກເດັດຂາດ. ທ່ານ ຈິນດາສັກ ຍົດໝັ້ນຄົງ ຜູ້ອຳນວຍການບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໄດ້ໃຫ້ຮູ້ວ່າ ການອອກມາໃຫ້ບໍລິການນ້ຳມັນເຊື້ອໄຟແບບເຄື່ອນທີ່ໃນຄັ້ງນີ້ ແນໃສ່ເພື່ອຕອບສະໜອງຄວາມຕ້ອງການຂອງພໍ່ແມ່ປະຊາຊົນໃຫ້ທັນເວລາ, ຫຼຸດຜ່ອນບັນຫາການຂາດແຄນນ້ຳມັນໃນໄລຍະວິກິດ, ຂັບເຄື່ອນເສດຖະກິດ ແລະ ການເດີນທາງຂອງຄົນລາວໃຫ້ຄ່ອງໂຕ. ລົດນ້ຳມັນເຊື້ອໄຟແບບເຄື່ອນທີ່ ທີ່ນຳມາບໍລິການຄັ້ງນີ້ມີທັງໝົດຫົກຄັນ, ຄັນລະສອງຫົວຈ່າຍ. ນ້ຳມັນແມ່ນພຽງພໍ ແຕ່ອາດຈະຕ້ອງໄດ້ລຽນຄິວ. ການອອກມາບໍລິການໃຫ້ເຄື່ອນທີ່ເນາະ ກໍຄາດວ່າຈະຊ່ວຍປະຊາຊົນໄດ້ສ່ວນໜຶ່ງ. ເຮົາຈະເລີ່ມໃຫ້ບໍລິການແຕ່ 8 ໂມງເຊົ້າຮອດ 6 ໂມງແລງເນາະ ຫຼືວ່າຈົນກວ່າຊິບໍ່ມີລົດຫັ້ນແຫຼະເນາະ. ຊິພະຍາຍາມສຸດຄວາມສາມາດໃນການສະໜອງໃນມື້ນີ້ ມີປະເພດນ້ຳມັນຢູ່ສອງປະເພດ ຄືແອັດຊັງ ແລະ ກາຊວນເນາະ. ແລ້ວມູນຄ່ານີ້ບໍ່ຈຳກັດເນາະ ແຕ່ວ່າຈະບໍ່ອະນຸຍາດໃຫ້ໃສ່ຕຸກບໍ ຫຼືວ່າໃຫ້ໃສ່ກັບບ້ານເນາະ ເພາະວ່າຢ້ານເປັນຄວາມສ່ຽງສຳລັບຄວາມປອດໄພຂອງພໍ່ແມ່ປະຊາຊົນຫັ້ນແຫຼະເນາະ. ແຕ່ວ່າສ່ວນໃສ່ລົດນີ້ ເຮົາກະຊິສືບຕໍ່ໃສ່ໃຫ້ໄດ້ຕາມເປົ້າໝາຍຫັ້ນແຫຼະເນາະ. ໂດຍແມ່ນໃນນາມສະມາຄົມ ແລະກະໃນນາມຜູ້ນຳເຂົ້າ ແລະ ຜູ້ຈັດຈຳໜ່າຍ ກະຊິພະຍາຍາມສຸດຄວາມສາມາດເນາະ ຕໍ່ການສະໜອງນ້ຳມັນໃຫ້ສັງຄົມໃຫ້ທົ່ວເຖິງ. ໂອກາດນີ້ ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ກ່າວວ່າ ຜົນກະທົບຈາກການຂັດແຍ່ງໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບໃນທົ່ວໂລກ, ລວມທັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ຮັບຜົນກະທົບກ່ຽວກັບບັນຫານ້ຳມັນເຊື້ອໄຟ, ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ຕໍ່ກັບບັນຫາດັ່ງກ່າວ, ພັກ ແລະ ລັດຖະບານໄດ້ຮີບຮ້ອນແກ້ໄຂ, ຄົ້ນຄວ້າ, ປຶກສາຫາລືກັບຫຼາຍພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະໄດ້ຄົ້ນຄວ້າ ແລະ ວາງນະໂຍບາຍຕ່າງໆ ເປັນຕົ້ນ ຫຼຸດອາກອນຊົມໃຊ້, ນຳໃຊ້ບ້ວງເງິນກອງທຶນນ້ຳມັນຈຳນວນໜຶ່ງ ເພື່ອໄປດັດສົມລາຄານ້ຳມັນ ເພື່ອບໍ່ໃຫ້ສູງຂຶ້ນ, ຊອກຫາແຫຼ່ງຊື້ນ້ຳມັນຈາກຫຼາຍປະເທດ ເປັນຕົ້ນ ປະເທດໄທ, ຈີນ ແລະ ຫວຽດນາມ. ການຈຳໜ່າຍນ້ຳມັນນີ້ ກໍຢູ່ໃນແຕ່ລະແຂວງຫັ້ນ ກໍເຫັນວ່າກໍມີຄວາມຫຍຸ້ງຍາກຢູ່ແຕ່ລະແຂວງ ກໍຍ້ອນການຂົນສົ່ງ ການແຈກຢາຍນ້ຳມັນທີ່ໄດ້ນຳເຂົ້ານີ້ ມັນກໍຫ່າງໄກແດ່. ແນ່ນອນແລ້ວ ຢູ່ບາງແຂວງມັນກໍອາດຈະຂາດເຂີນ ຈະບໍ່ພໍກັບຄວາມຕ້ອງການ, ແຕ່ກໍຍັງມີນ້ຳມັນຊົມໃຊ້ຢູ່. ກໍຂໍໃຫ້ທາງທົ່ວສັງຄົມນີ້ ເພື່ອເຂົ້າໃຈເຖິງຄວາມຫຍຸ້ງຍາກ ແລະ ກໍເພື່ອນຳໃຊ້ນ້ຳມັນນີ້ ກໍໃຫ້ມັນມີປະສິດທິຜົນ, ໃຫ້ມັນມີການປະຢັດນຳໃຊ້ເຂົ້າໃນວຽກໃດທີ່ມີຄວາມຈຳເປັນ, ເຂົ້າໃນວຽກໃດທີ່ມີປະສິດທິຜົນ. ກັບຢູ່ນີ້ທາງເບື້ອງລັດຖະບານກໍໄດ້ເອົາໃຈໃສ່ໃນການຈົດຈ່ອຕິດຕາມສະພາບການ, ສະພາບ ແລ້ວຢູ່ໃນປ້ຳຕ່າງໆນີ້ ທີ່ມີຄວາມແອອັດຫັ້ນ ກະທາງກະຊວງປ້ອງກັນຄວາມສະຫງົບ ກະໄດ້ເອົາອ້າຍນ້ອງຈະລາຈອນ ອ້າຍນ້ອງປ້ອງກັນນີ້ໄປຊ່ວຍ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍ ເພື່ອບໍ່ໃຫ້ມັນມີເຫດການທີ່ບໍ່ດີ. ເພື່ອແກ້ໄຂສະພາບດັ່ງກ່າວ, ລັດຖະບານໄດ້ແຕ່ງຕັ້ງຄະນະສະເພາະກິດໃນການແກ້ໄຂບັນຫານ້ຳມັນ, ອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໄດ້ຄົ້ນຄວ້ານະໂຍບາຍດ້ານການບໍລິຫານວຽກງານ ໂດຍການຜັດປ່ຽນກັນປະຈຳການ ແລະ ເຮັດວຽກທາງໄກຜ່ານອອນລາຍ, ການກຳນົດນະໂຍບາຍສ້າງເສດຖະກິດ, ປັບປຸງຊີວິດການເປັນຢູ່ ແລະ ອື່ນໆ.